ໃນໂລກເຮົານີ້ເຕັມໄປດ້ວຍຄວາມລີ້ລັບ ຫຼື ມິຕິທັບຊ້ອນ. ເລື່ອງເມືອງບັງບົດກໍເປັນອີກເລື່ອງໜຶ່ງທີ່ມີການເລົ່າຂານກັນມາແຕ່ດົນນານແລ້ວ, ໂດຍສະເພາະປະເທດລາວ ແລະ ໄທ ມີຄວາມເຊື່ອກັນວ່າ ໃຜໄດ້ພົບເຫັນ, ສຳຜັດຮູ້, ໄດ້ເຂົ້າໄປໃນເມືອງລັບແລ ຄືເປັນຄົນມີບຸນວາສະໜາຫຼາຍ. ເພາະເມືອງລັບແລເປັນເມືອງຂອງຜູ້ຖືສິນຖືທຳ, ບໍ່ເວົ້າຕົວະຫຼອກລວງກັນ. ໃນສະໄໝກ່ອນດົນນານມາແລ້ວ, ຄົນເຖົ້າຄົນແກ່ເລົ່າໃຫ້ຟັງວ່າ ຄົນເມືອງລັບແລ ຫຼື ເມືອງລັບແລນັ້ນ ເມື່ອກ່ອນແມ່ນຢູ່ນຳກັນ, ບໍ່ໄດ້ຫ້າງກັນ, ໄປມາຫາສູ່ກັນໄດ້ກັບເມືອງມະນຸດ. ບາງຄັ້ງມີງານບຸນກໍຍັງໄປຢືມສິ້ນເສື້ອນຳສາວບັງບົດໄດ້. ແຕ່ມະນຸດຜູ້ບໍ່ມີສິນທຳ, ບໍ່ມີສັດຈະວາຈາ, ຢືມມາແລ້ວ, ບາງຄັ້ງກໍບໍ່ສົ່ງຄືນພວກເຂົາ, ຈຶ່ງເຮັດໃຫ້ພວກຄົນບັງບົດນັ້ນຢ້ານກົວພວກມະນຸດໃນປັດຈຸບັນນີ້. ແລະ ບາງຄວາມເຊື່ອກໍເຊື່ອວ່າ ໃຜທີ່ໄດ້ເຂົ້າໄປເມືອງລັບແລ ຫຼື ເມືອງບັງບົດແລ້ວນັ້ນ ກໍມັກຈະໄດ້ແກ້ວແຫວນເງິນຄຳອອກມານຳ. ເຖິງແມ່ນວ່າເມືອງບັງບົດກັບເມືອງມະນຸດຈະຢູ່ໃນໂລກອັນດຽວກັນ, ແຕ່ວ່າໂດຍເລື່ອງມິຕິທັບຊ້ອນ, ພົບພູມທີ່ຕ່າງກັນ, ມະນຸດຈະເບິ່ງບໍ່ເຫັນພວກເຂົາ, ແຕ່ພວກເຂົານັ້ນຈະເບິ່ງເຫັນພວກມະນຸດເຮົາ. ສາເຫດນີ້ເອງ, ບາງທ້ອງຖິ່ນຈຶ່ງມັກເອີ້ນພວກເຂົາວ່າ ຜີບັງບົດ. ບາງຄັ້ງເຮືອນຢູ່ໃກ້ພູຜາປ່າດົງ ກໍມັກຈະໄດ້ຍິນສຽງຄົນດຳລົງຊີວິດແບບທົ່ວໄປ, ໄດ້ຍິນສຽງຄົນລົມກັນ, ແຕ່ຟັງບໍ່ເຂົ້າໃຈ, ຈັບໃຈຄວາມບໍ່ໄດ້. ນີ້ຄືເຫດການປະສົບການຂອງຫຼາຍຄົນທີ່ເຄີຍໄດ້ສຳຜັດມາກ່ອນ. ເຊັ່ນດຽວກັນກັບເຫດການຂອງແມ່ເຖົ້າເຄີຍເລົ່າໃຫ້ຟັງວ່າ ລາວໄດ້ນອນເຝົ້າສວນຄົນດຽວໃນຕອນບ່າຍ. ພໍນອນໄປເຄິ່ງຫຼັບເຄິ່ງຕື່ນ, ລາວກໍໄດ້ຍິນສຽງຕີຄ້ອງຕີກອງດັງຂຶ້ນ, ຄືກັບມີຂະບວນແຫ່ຫຍັງບາງຢ່າງ. ລາວກໍລຸກຂຶ້ນມາເບິ່ງ, ປາກົດວ່າເຫັນຜູ້ຄົນຈຳນວນຫຼາຍກຳລັງຫຼັ່ງໄຫຼແຫ່ແຫນກັນອອກມາຈາກປ່າປາຍນາ. ມີຄົນປະມານ 100 ກວ່າຄົນແຫ່ກັນໄປໄຫຼເຂົ້າຕົ້ນໄມ້ໃຫຍ່ຕົ້ນໜຶ່ງ. ໃນໃຈຂອງແມ່ເຖົ້າ, ລາວກໍຄິດວ່າອາດຈະມີງານສົບ ຫຼື ງານຫຍັງບາງຢ່າງຂອງອີກໝູ່ບ້ານໜຶ່ງ. ລາວກໍບໍ່ໄດ້ຕິດໃຈຫຍັງ. ບໍ່ພໍເທົ່າໃດກໍມີຊາຍຄົນໜຶ່ງກາຍມາ, ລາວກໍເລີຍຖາມວ່າ ຢູ່ບ້ານພວກເຈົ້າມີງານບຸນຫຼືບໍ່? ຫຼືວ່າມີຄົນຕາຍ? ຊາຍຄົນນັ້ນກໍບອກວ່າ ບໍ່ມີງານຫຍັງ. ເມື່ອແມ່ເຖົ້າໄດ້ຟັງແນວນັ້ນແລ້ວ ກໍເກີດຂົນຫົວຟອງສະຫຍອງເກົ້າ. ເລື່ອງນີ້ກໍຍັງຫາບ່ອນສະຫຼຸບບໍ່ໄດ້ຈົນຮອດທຸກມື້ນີ້. ເລື່ອງບັງບົດກໍມີຫຼາຍເຫດການທີ່ຄົນເຮົາໄດ້ເຂົ້າໄປພົບ, ດັ່ງເລື່ອງຕໍ່ໄປນີ້. ດົນນານມາແລ້ວ ມີໝູ່ບ້ານແຫ່ງໜຶ່ງຫ່າງໄກຄວາມຈະເລີນ. ໃນໝູ່ບ້ານແຫ່ງນີ້ເຕັມໄປດ້ວຍຄວາມອຸດົມສົມບູນ. ການຫາອາຫານດຳລົງຊີວິດກໍຫາໄດ້ຕາມປ່າທົ່ວໄປ. ມີຄອບຄົວໜຶ່ງກິນດອງຄອງເຮືອນນຳກັນມາໄດ້ 3 ປີແລ້ວ. ທ້າວດວງດີກັບນາງຈັນຫອມມີລູກຊາຍຮ່ວມນຳກັນຄົນໜຶ່ງ. ພວກເຂົາທັງສອງກໍຄອງຮັກກັນມາຢ່າງມີຄວາມສຸກ. ແຕ່ລະມື້ທ້າວດວງດີກໍມັກຈະໄປຫາຂອງປ່າຂອງດົງ ເພື່ອນຳມາຂາຍຈຸນເຈືອຄອບຄົວ. ສ່ວນນາງຈັນຫອມກໍເບິ່ງແຍງລູກ ແລະ ເຮັດວຽກເຮືອນຊານຕາມປົກກະຕິ. ດ້ວຍຄວາມທຸກຍາກ, ດວງດີກໍຕ້ອງອົດທົນ, ຫັນຫ້າວໃນການຫາເງິນຄຳເພື່ອມາລ້ຽງຄອບຄົວ. ເອີ້ນໄດ້ວ່າຫາເຊົ້າກິນຄ່ຳກໍວ່າໄດ້. ໃນມື້ວັນສິນ 15 ຄ່ຳ, ຊາວບ້ານຫຼາຍຄົນກໍຢຸດໃນການເຂົ້າປ່າຫາອາຫານ ຫຼື ເຮັດວຽກເຮືອນການຊານ. ພວກເຂົາຈະເຂົ້າວັດຟັງທຳຈົນໝົດໝູ່ບ້ານ. ແຕ່ດ້ວຍຄວາມທຸກຍາກ, ຖ້າບໍ່ຫາກໍບໍ່ມີກິນ. ດວງດີຈຶ່ງຈຳເປັນຕ້ອງເຂົ້າປ່າໄປຫາເກັບເຫັດມາຂາຍ. ດວງດີຈັບເອົາພ້າ ແລະ ຖົງພາຍ ແລ້ວກໍເອີ້ນສັ່ງເມຍວ່າ ຖ້າຢູ່ເຮືອນເດີຈັນຫອມ, ດຽວຂ້ອຍໄປເລາະເກັບເຫັດຢູ່ປາຍນາເບິ່ງກ່ອນຈັກໜ້ອຍ. ຜູ້ເປັນເມຍກໍໄດ້ເອີ້ນສັ່ງບອກຜົວວ່າ ກັບມາໄວໆເດີອ້າຍ, ຂ້ອຍຊິຖ້າຢູ່ເຮືອນ. ພໍດວງດີເດີນທາງເຂົ້າໄປໃນປ່າແລ້ວ, ລາວກໍເກັບໄດ້ເຫັດຈຳນວນຫຼາຍ. ຍິ່ງເກັບໄປກໍຍິ່ງດີໃຈຫຼາຍ. ດວງດີຄິດໃນໃຈວ່າ ເມື່ອໄດ້ເຫັດຫຼາຍ, ຕົນກໍຈະໄດ້ເງິນຫຼາຍມາລ້ຽງຄອບຄົວ. ໃນຂະນະທີ່ດວງດີກຳລັງກົ້ມເກັບເຫັດຢູ່ນັ້ນ, ກໍປາກົດວ່າໄດ້ຍິນສຽງພິນສຽງແຄນດັງຂຶ້ນກັງວານມ່ວນຊື່ນຫຼາຍ. ດວງດີກໍຮູ້ສຶກແປກປະຫຼາດໃຈຫຼາຍ, ໄດ້ແຕ່ຄິດໃນໃຈວ່າ ເຮົາຄົງຊິຫູຜາດໄປ. ເພາະປ່າເລິກແບບນີ້ຄົງຊິບໍ່ມີໃຜເຂົ້າມາດີດພິນດີດແຄນຢູ່ແຖວນີ້ດອກ, ເພາະແຖວນີ້ກໍຫ່າງໄກຈາກບ້ານຄົນຫຼາຍ. ດວງດີກໍໄດ້ແຕ່ມຶນງົງກັບສຽງທີ່ໄດ້ຍິນ. ບໍ່ພໍຄາວ, ລາວກໍໄດ້ຍິນສຽງຜູ້ຍິງລົມກັນ. ລາວກໍງຽງຫູຟັງຕາມສຽງໄປເລື້ອຍໆ, ຈົນປາກົດວ່າເຫັນຜູ້ຍິງສອງຄົນເອື້ອຍນ້ອງຍ່າງເຂົ້າໄປໃນຕົ້ນໄມ້ໃຫຍ່ຕົ້ນໜຶ່ງທາງໜ້າຂອງລາວ. ດ້ວຍຄວາມສົງໄສ ແລະ ມຶນງົງ, ລາວຈຶ່ງປະເຫັດໄວ້ ແລ້ວຕາມຍິງສາວສອງຄົນນັ້ນໄປ, ເພາະຄິດວ່າຖ້າແມ່ນຄົນຊາວບ້ານຂອງຕົນ ກໍຊິໄດ້ຂໍກິນນ້ຳນຳ. ເພາະຕອນນີ້ດວງດີທັງຢາກກິນເຂົ້າຢາກກິນນ້ຳກໍປານນັ້ນ. ເມື່ອດວງດີຕາມໄປເລື້ອຍໆ, ລາວກໍເຫັນຫຼັງຍິງສາວສອງຄົນນັ້ນຜ່ານເຂົ້າໄປໃນຖ້ຳນ້ອຍໆຕີນພູ. ດ້ວຍຄວາມສົງໄສ ແລະ ຢາກຮູ້ຂອງດວງດີ, ຈຶ່ງຕັດສິນໃຈຍ່າງເຂົ້າໄປໃນຖ້ຳທີ່ມືດມິດນັ້ນ. ພໍເຂົ້າໄປໃນຖ້ຳແລ້ວ, ລາວກໍບໍ່ເຫັນຍິງສາວສອງຄົນນັ້ນ, ເຫັນແຕ່ແສງສະຫວ່າງຂອງຖ້ຳອີກຟາກໜຶ່ງ. ພໍແນມໄປກໍເຫັນໝູ່ບ້ານໄມ້ສວຍງາມ, ມີຜູ້ຄົນຈຳນວນຫຼາຍດຳລົງຊີວິດເຮັດວຽກເຮັດງານຢູ່. ມີແຕ່ຍິງສາວຜູ້ຈົບງາມ, ຫາຜູ້ຊາຍກໍບໍ່ມີພໍຄົນ. ໝູ່ບ້ານແຫ່ງນີ້ມີສາຍນ້ຳໃສສະອາດ, ຜູ້ຄົນອາໄສຢູ່ຮ່ວມກັນຢ່າງຜາສຸກ. ໃນຂະນະທີ່ດວງດີໄດ້ແນມເບິ່ງໝູ່ບ້ານ ແລະ ຜູ້ຄົນຢູ່ນັ້ນ, ດວງດີລືມຄວາມປອດໄພຂອງຕົນເອງ ແລະ ລືມໄປວ່າຕົນນັ້ນມາຫຍັງກັນແທ້. ເມື່ອດວງດີຄິດໄດ້, ມີສະຕິກັບຄືນມາ, ແຕ່ພໍຫັນຫຼັງກັບໄປເບິ່ງ, ປາກຖ້ຳນັ້ນກໍເປັນພຽງໜ່ວຍພູທີ່ລຶກລັບຊັບຊ້ອນ, ບໍ່ເປັນທາງຄືຕອນມາເລີຍ, ມີແຕ່ຕົ້ນໄມ້ໃບຫຍ້າເຕັມໄປໝົດ. ດວງດີຫາທາງອອກຢູ່ດົນ, ແຕ່ກໍບໍ່ມີທາງອອກເລີຍ, ຈຶ່ງໄດ້ນັ່ງພັກເຊົາເອົາແຮງຢູ່ກ້ອງຕົ້ນໄມ້ໃຫຍ່ແຄມບ້ານບັງບົດ. ສ່ວນເມຍ ແລະ ລູກຂອງດວງດີ ເຫັນວ່າຕອນນີ້ກໍຄ່ຳມືດແລ້ວ, ແຕ່ດວງດີຜູ້ເປັນຜົວຍັງບໍ່ທັນກັບມາເຮືອນ, ຈຶ່ງເກີດຄວາມເປັນຫ່ວງກະວົນກະວາຍ, ໄດ້ອອກໄປຕາມຫາຜົວຢູ່ປ່າປາຍນາໃນຕອນກາງຄືນ. ແຕ່ກໍບໍ່ຮູ້ວ່າຜົວຂອງຕົນນັ້ນໄປໃນປ່າແຖວໃດກັນແທ້. ໃນມື້ຕໍ່ມາ, ຈັນຫອມຜູ້ເປັນເມຍກໍໄດ້ແຈ້ງໃຫ້ຊາວບ້ານຊາວເມືອງຮັບຮູ້ວ່າ ຜົວຕົນນັ້ນເຂົ້າໄປໃນປ່າເພື່ອຫາເຫັດ, ແຕ່ຕອນນີ້ຍັງບໍ່ທັນກັບມາເທື່ອ. ຊາວບ້ານກໍພາກັນລະດົມຄົນເພື່ອອອກໄປຕາມຫາ ຕາມປ່າທີ່ຊາວບ້ານຄິດວ່າດວງດີຈະໄປຫາເຫັດໃນແຖວນັ້ນ. ຫຼາຍຄົນຫາດວງດີຢູ່ຫຼາຍມື້ ກໍບໍ່ເຫັນມີວີ່ແວວວ່າຈະພົບເລີຍ. ຈັນຫອມກໍໄດ້ແຕ່ນອນຮ້ອງໄຫ້ ແລະ ເຜື່ອໃຈໄວ້ແລ້ວວ່າ ຜົວຕົນນັ້ນອາດຈະຖືກສັດປ່າທຳຮ້າຍ ຫຼື ອາດຈະຫຼົງປ່າບໍ່ຮູ້ທາງອອກມາ. ແຕ່ຈັນຫອມກໍຍັງມີຄວາມຫວັງນ້ອຍໆຢູ່ໃນໃຈ. ໃນແຕ່ລະມື້, ຈັນຫອມກໍຈະພາລູກຊາຍເຂົ້າໄປໃນປ່າເພື່ອຕາມຫາຜູ້ເປັນຜົວ. ໄດ້ແຕ່ພາວະນາ ແລະ ສົງໄສວ່າ ເງືອກປາກແຫຼ້ແຂ້ປາກກວ້າງ ເອົາອ້າຍເຂົ້າສູ່ວັງທາງໃດນໍ? ຂໍໃຫ້ກັບຄືນສູ່ຫ້ອງປາງທອງບ່ອນເຄີຍຢູ່, ເມຍ ແລະ ລູກຄອງຖ້າຢູ່ສຸວັນ. ສ່ວນດວງດີນອນຢູ່ກ້ອງຮົ່ມໄມ້ນັ້ນ. ເມື່ອຕື່ນຂຶ້ນມາກໍເຫັນວ່າຕົນນັ້ນໄດ້ມານອນຢູ່ເຮືອນຂອງຊາວບ້ານທາງໃດກໍບໍ່ຮູ້ ແລະ ເຕັມໄປດ້ວຍຍິງສາວງາມນັ່ງອ້ອມ. ທັນໃດນັ້ນກໍມີຍິງສາວຜູ້ໜຶ່ງ ເຊິ່ງເປັນຜູ້ດູແລເບິ່ງແຍງໝູ່ບ້ານແຫ່ງນີ້ ໄດ້ກ່າວຖາມດວງດີວ່າ ເປັນຈັ່ງໃດ ຕື່ນແລ້ວບໍ? ດວງດີກໍຕັ້ງສະຕິ ແລ້ວກໍຖາມຍິງສາວພວກນັ້ນວ່າ ຕອນນີ້ຂ້ອຍຢູ່ໃສ ແລ້ວພວກເຈົ້ານັ້ນແມ່ນໃຜ? ຍິງສາວກໍພາກັນບອກວ່າ ພວກຂ້ອຍນີ້ເປັນຊາວບັງບົດ ທີ່ອາໄສຢູ່ໃນໝູ່ບ້ານແຫ່ງນີ້ແຕ່ດົນນານມາແລ້ວ. ພວກຂ້ອຍເຫັນເຈົ້ານອນຢູ່ກ້ອງຮົ່ມໄມ້ດ້ວຍຄວາມອິດເມື່ອຍ, ພວກຂ້ອຍຈຶ່ງພາເຈົ້າເຂົ້າມາພັກຢູ່ເຮືອນພວກຂ້ອຍກ່ອນ. ເມື່ອດວງດີຮູ້ແນວນັ້ນກໍຮູ້ສຶກຢ້ານ ແລະ ກັງວົນຫຼາຍຢ່າງ, ແຕ່ດ້ວຍຄວາມອ່ອນຫວານ ແລະ ຈົບງາມຂອງຜູ້ຄົນໃນໝູ່ບ້ານ, ດວງດີກໍຍັງຮູ້ສຶກເລິກໆວ່າຕົນນັ້ນຈະປອດໄພ. ຫຼັງຈາກນັ້ນຍິງສາວຜູ້ເປັນໃຫຍ່ໃນໝູ່ບ້ານ ກໍບອກໃຫ້ລູກສາວຂອງຕົນໄປຈັດຫາອາຫານມາໃຫ້ຊາຍຄົນນີ້ກິນ. ອາຫານຂອງພວກເຂົານັ້ນເບິ່ງແລ້ວກໍລ້ວນແຕ່ເປັນພວກຜັກ ແລະ ໝາກໄມ້ເປັນສ່ວນໃຫຍ່, ເພາະໝູ່ບ້ານບັງບົດນີ້ ພວກເຂົາຈະບໍ່ກິນເນື້ອສັດ ແລະ ບໍ່ຂ້າສັດເດັດຂາດ. ຍິງສາວຜູ້ເປັນໃຫຍ່ໃນໝູ່ບ້ານກໍໄດ້ເລົ່າປະຫວັດຄວາມເປັນມາໃຫ້ຊາຍຄົນນັ້ນຟັງວ່າ ພວກຂ້ອຍນີ້ເປັນມະນຸດຄືພວກເຈົ້ານັ້ນລະ, ແຕ່ພວກຂ້ອຍຖືສິນຖືທຳຫຼາຍກວ່າ. ພວກຂ້ອຍຈະບໍ່ເວົ້າຕົວະ, ບໍ່ຂ້າສັດ, ບໍ່ບຽດບຽນເຊິ່ງກັນແລະກັນ. ເມື່ອກ່ອນພວກຂ້ອຍກໍໄປມາຫາສູ່ກັບມະນຸດທົ່ວໄປ, ແຕ່ພວກມະນຸດໂດຍທົ່ວໄປນັ້ນ ພວກເຂົາບໍ່ມີຄວາມຊື່ສັດ. ສິນທຳໄດ້ຄ່ອຍໆເສື່ອມຫາຍໄປຈາກຈິດໃຈຂອງພວກເຂົາ, ເຮັດໃຫ້ພວກເຮົາ ແລະ ພວກເຂົາຢູ່ຮ່ວມກັນບໍ່ໄດ້. ຫຼັງຈາກນັ້ນລາວກໍແນະນຳໃຫ້ດວງດີຮູ້ວ່າ ນີ້ຄືລູກສາວຂອງຕົນ. ທັງສອງຄົນຕອນນີ້ ນາງກໍອາຍຸໄດ້ 18-19 ປີແລ້ວ. ພໍດວງດີຮູ້ວ່ານີ້ຄືລູກສາວຂອງຜູ້ດູແລໝູ່ບ້ານ, ກໍໄດ້ແຕ່ຊົມວ່າ ອາຫານແຊບຫຼາຍ, ຂອບໃຈຫຼາຍໆ ທີ່ຈັດອາຫານໃຫ້ຂ້ອຍໄດ້ກິນໃນມື້ນີ້. ໃນຄ່ຳຄືນນັ້ນ, ດວງດີກໍໄດ້ພັກເຊົານຳໝູ່ບ້ານບັງບົດ ດ້ວຍຄວາມງຽບສະຫງົບ ແລະ ສະບາຍ. ພໍຕື່ນຂຶ້ນມາ, ນາງເກສອນ ແລະ ນາງມາລາ ເຊິ່ງເປັນລູກສາວຂອງຜູ້ດູແລໝູ່ບ້ານ ກໍໄດ້ພາດວງດີອອກຍ່າງຊົມໝູ່ບ້ານ ແລະ ຊົມວິຖີຊີວິດຂອງຊາວບັງບົດ. ໃນຂະນະທີ່ທ່ຽວຊົມໝູ່ບ້ານນັ້ນ, ຄວາມຜູກພັນ ແລະ ບຸບພະກຳ ຫຼື ບຸນວາດສະໜາ ກໍເຮັດໃຫ້ເກສອນຮູ້ສຶກຫຼົງຮັກດວງດີເປັນທີ່ສຸດ. ໃນຂະນະນັ້ນດວງດີກໍໄດ້ເດັດເອົາດອກໄມ້ໃຫ້ກັບເກສອນ ເປັນການຂອບອົກຂອບໃຈກັບອາຫານໃນມື້ທີ່ຜ່ານມາ. ຫຼັງຈາກພາກັນຍ່າງຊົມໝູ່ບ້ານແລ້ວ, ໃນຄືນນັ້ນເກສອນກໍໄດ້ຈັດອາຫານອັນພິເສດໃຫ້ກັບດວງດີໄດ້ກິນ. ຫຼັງຈາກກິນເຂົ້າແລ້ວ, ເກສອນກໍໄດ້ລົງມານັ່ງຢູ່ຂອນໄມ້ແຄມເຮືອນ ພ້ອມກັບຊົມດວງເດືອນທີ່ເປັ່ງແສງ ແລະ ຊົມດອກໄມ້ທີ່ດວງດີໄດ້ມອບໃຫ້ດ້ວຍຄວາມສຸກໃຈເປັນທີ່ສຸດ. ໃນຂະນະນັ້ນ, ດວງດີກໍໄດ້ຍ່າງລົງເຮືອນມານັ່ງນຳເກສອນ ແລະ ໄດ້ຊວນເກສອນລົມໃນຫຼາຍໆເລື່ອງ, ໂດຍສະເພາະເລື່ອງຄວາມຮັກຂອງເກສອນເອງ. ເກສອນເອງກໍໄດ້ເລົ່າປະຫວັດຕ່າງໆສູ່ດວງດີຟັງ. ສ່ວນເລື່ອງຄວາມຮັກນັ້ນ, ຍາກຫຼາຍທີ່ພວກນາງຈະມີຊູ້ມີແຟນ. ເມື່ອແຕ່ງດອງຄອງເຮືອນແລ້ວ, ພວກນາງຈະບໍ່ມີຄຳວ່າຮ້າງວ່າໝ້າຍ ແລະ ຖ້າກິນດອງເທື່ອໜຶ່ງແລ້ວ, ຈະບໍ່ມີເທື່ອສອງເດັດຂາດ. ໃນຄ່ຳຄືນທີ່ແສງເດືອນສາດສ່ອງກັບສາຍລົມທີ່ພັດເຢັນ, ເຮັດໃຫ້ເກສອນບໍ່ສາມາດຫ້າມຄວາມຮູ້ສຶກໄດ້, ຈຶ່ງສາລະພາບຮັກກັບດວງດີໃນຄືນນັ້ນ. ພໍດວງດີໄດ້ຍິນແບບນັ້ນ, ດວງດີກໍບອກວ່າ ຕົນກໍຫຼົງຮັກນາງເຊັ່ນດຽວກັນ. ທັງສອງໄດ້ຕົກລົງປົງໃຈຮັກກັນໃນຄືນນັ້ນ. ມື້ຕໍ່ມາເກສອນກໍໄດ້ຈັດຕຽມອາຫານໃຫ້ດວງດີຄືເກົ່າ. ທັງສອງອາໄສຢູ່ຮ່ວມກັນຢ່າງມີຄວາມສຸກ, ຊ່ວຍກັນເຮັດວຽກເຮືອນການຊານດ້ວຍຄວາມມ່ວນຊື່ນ. ດວງດີເພີດເພີນ ແລະ ຫຼົງໄຫຼໃນຄວາມຈົບງາມຂອງຜູ້ຄົນ ແລະ ຄວາມຮົ່ມເຢັນຂອງໝູ່ບ້ານແຫ່ງນີ້, ເຮັດໃຫ້ດວງດີລືມໄປວ່າ ຕົນນັ້ນຫຼົງປ່າເຂົ້າມາໃນໝູ່ບ້ານນີ້ ແລະ ລືມໄປວ່າ ຕົນນັ້ນໄດ້ຈາກລູກຈາກເມຍມາຫຼາຍມື້ແລ້ວ. ໃນມື້ໜຶ່ງເກສອນໄດ້ພາດວງດີໄປເລາະຫຼິ້ນຢູ່ລຳທານສາຍນ້ຳທີ່ໃສສະອາດ. ເມື່ອດວງດີລົງໄປໃນສາຍນ້ຳ ແລະ ອາບນ້ຳຫຼິ້ນຢູ່ນັ້ນ, ໃນຂະນະທີ່ເພີດເພີນຫຼິ້ນກັບເກສອນຢູ່ນັ້ນ, ດວງດີກໍໄດ້ຍິນສຽງເມຍຂອງຕົນດັງຂຶ້ນກັບສຽງໄຫ້ຂອງລູກຊາຍນ້ອຍຂອງຕົນ, ກໍຮູ້ສຶກຕົກໃຈ ແລະ ປະຫຼາດໃຈຫຼາຍ. ເມື່ອດວງດີໄດ້ຍິນແບບນັ້ນ, ກໍເຮັດໃຫ້ດວງດີໄດ້ສະຕິກັບຄືນມາ. ຄວາມຄິດຮອດເມຍ ແລະ ລູກຢູ່ເຮືອນກໍໄດ້ກັບມາອີກຄັ້ງ. ແຕ່ດວງດີກໍຍັງບໍ່ທັນໄດ້ເວົ້າເຖິງເລື່ອງເມຍ ແລະ ລູກຂອງຕົນໃຫ້ກັບເກສອນຟັງ. ສ່ວນຈັນຫອມໄດ້ແຕ່ອອກຕາມຫາດວງດີ ແລະ ຫວັງວ່າຜູ້ເປັນຜົວຂອງຕົນຍັງຄົງມີຊີວິດຢູ່. ຕອນນີ້ເວລາກໍຜ່ານໄປແລ້ວ 5 ເດືອນ, ແຕ່ເວລາໃນໝູ່ບ້ານບັງບົດນັ້ນຜ່ານໄປພຽງ 5 ມື້. ຈັນຫອມ ແລະ ຊາວບ້ານໄດ້ພາກັນເຮັດພິທີເປີດປ່າ ແລະ ເຮັດບຸນຫາດວງດີໄປພ້ອມ. ຖ້າດວງດີຍັງມີຊີວິດຢູ່ ກໍຢາກໃຫ້ກັບຄືນມາ. ຖ້າວ່າດວງດີຕາຍໄປແລ້ວ, ກໍໃຫ້ບຸນກຸສົນຄັ້ງນີ້ໜູນນຳດວງວິນຍານໄປສູ່ພົບພູມທີ່ດີ. ຈັນຫອມ ແລະ ລູກຊາຍກໍໄດ້ພາກັນເອີ້ນຫາດວງດີ. ຊາວບ້ານກໍໄດ້ພາກັນຕີຄ້ອງຮ້ອງປ່າວຫາດວງດີເຊັ່ນດຽວກັນ. ໃນຄືນນັ້ນ, ດວງດີກຳລັງນອນຢູ່ກັບເກສອນ. ສຽງເອີ້ນຂອງລູກເມຍ ແລະ ສຽງຄ້ອງສຽງກອງຂອງຊາວບ້ານກໍດັງກັງວານຂຶ້ນ, ຈົນດວງດີນອນບໍ່ຫຼັບໃນຄືນນັ້ນ. ພໍຕື່ນເຊົ້າຂຶ້ນມາ, ເກສອນກໍຖາມດວງດີວ່າ, ມື້ຄືນນີ້ເປັນຫຍັງອ້າຍຄືນອນບໍ່ຫຼັບ? ດວງດີກໍຕັດສິນໃຈສາລະພາບກັບເກສອນວ່າ, ເກສອນ, ອ້າຍຄິດວ່າເຮົາສອງຄົນນັ້ນ ຄົງຈະຢູ່ຮ່ວມກັນຕະຫຼອດໄປບໍ່ໄດ້ດອກ. ບໍ່ມີໃຜຝືນໂຊກຊະຕາໄດ້. ອ້າຍເປັນຄົນເມືອງມະນຸດ, ນ້ອງເປັນສາວບັງບົດ. ເຮົາສອງຄົນມັນຢູ່ກັນຄົນລະພົບຄົນລະມິຕິ. ມັນຍາກຫຼາຍທີ່ອ້າຍຈະອາໄສຢູ່ໃນນີ້ຕະຫຼອດໄປ. ອ້າຍຕ້ອງກັບໄປຫາລູກຫາເມຍຂອງອ້າຍ. ເມື່ອເກສອນໄດ້ຟັງແນວນັ້ນ, ເກສອນກໍໄດ້ແຕ່ຮ້ອງໄຫ້ ແລະ ເສຍໃຈ. ແມ່ ແລະ ນ້ອງສາວກໍໄດ້ກ່າວຂຶ້ນວ່າ, ເກສອນລູກເອີຍ, ນີ້ລະຄວາມຮັກຕ່າງພົບຕ່າງພູມ, ເຖິງຊິຮັກກັນຫຼາຍປານໃດກໍຕາມ, ບໍ່ມື້ໃດກໍມື້ໜຶ່ງກໍຕ້ອງຈາກກັນໄປ. ຢູ່ບ່ອນໃດມີຮັກ, ຢູ່ບ່ອນນັ້ນກໍມີຄວາມທຸກເຊັ່ນດຽວກັນ. ດວງດີເປັນຄົນມີບຸນກໍຕາມ, ແຕ່ດວງດີກໍບໍ່ອາດຝືນໂຊກຊະຕາໄດ້. ແມ່ຄິດວ່າໃຫ້ເກສອນພາດວງດີກັບໄປສົ່ງຫາລູກຫາເມຍລາວສາ. ສ່ວນເກສອນກໍໄດ້ແຕ່ຮ້ອງໄຫ້ ແລະ ອາໄລຮັກເປັນທີ່ສຸດ. ເກສອນກໍໄດ້ເວົ້າກັບດວງດີວ່າ, ເປັນບຸນຂອງນ້ອງເຊັ່ນດຽວກັນທີ່ໄດ້ພົບກັບອ້າຍ, ແຕ່ມັນກໍໂຊກຮ້າຍທີ່ບໍ່ມີໃຜໄດ້ທຸກຢ່າງທີ່ຕ້ອງການ. ຖ້າຫາກບຸນເຮົາສອງຄົນເຄີຍສ້າງມັນຍັງຄົງເຫຼືອ, ນ້ອງກໍເຊື່ອເຕັມຫົວໃຈວ່າເຮົາຈະມາພົບກັນອີກຄັ້ງ. ເຖິງແມ່ນເຮົາຈະຫ່າງກັນຄົນລະພົບພູມ, ໄກກັນພັນປີແສງ, ແຕ່ນ້ອງຈະຈົດຈຳອ້າຍໄວ້ຢູ່ໃນໃຈຕະຫຼອດໄປ ຈົນຊົ່ວຊີວິດຂອງນ້ອງ. ຫຼັງຈາກນັ້ນເກສອນກໍໄດ້ພາດວງດີກັບໄປສົ່ງຢູ່ປ່າປາຍນາທີ່ດວງດີໄດ້ມາຫາເຫັດ. ພໍດວງດີລອດຖ້ຳປະຕູມິຕິນັ້ນມາ, ກໍຄືກັບວ່າຕົນນັ້ນໄດ້ຕື່ນຈາກຄວາມຝັນ ແລະ ຮ້ອງໄຫ້ຄິດຮອດລູກຮອດເມຍເປັນທີ່ສຸດ. ຫຼັງຈາກນັ້ນກໍຟ້າວເດີນທາງຍ່າງເມືອເຮືອນ. ພໍເມຍ ແລະ ລູກໄດ້ເຫັນດວງດີກັບຄືນມາ, ກໍພາກັນຮ້ອງໄຫ້ກອດກັນດ້ວຍຄວາມຄິດຮອດຄິດເຖິງ. ຊາວບ້ານບາງຄົນຍັງບໍ່ເຊື່ອດ້ວຍຊ້ຳວ່າ ດວງດີຫຼົງຢູ່ໃນປ່າຕັ້ງ 5 ເດືອນ ຊິລອດໄດ້ແນວໃດ. ຊາວບ້ານພາກັນມາຟັງດວງດີເລົ່າເຫດການຄັ້ງນີ້ເຕັມໝູ່ບ້ານ. ດວງດີເລົ່າວ່າ ຕົນນັ້ນໄດ້ໄປພົບໝູ່ບ້ານແຫ່ງໜຶ່ງ ຊື່ວ່າບ້ານບັງບົດ, ມີຜູ້ຄົນສວຍງາມ ແລະ ຕົນໄດ້ຫຼົງຮັກກັບຍິງງາມຄົນໜຶ່ງໃນໝູ່ບ້ານນັ້ນ. ຕົນຢູ່ໃນໝູ່ບ້ານນັ້ນພຽງ 5 ມື້ ກໍໄດ້ຍິນສຽງເມຍ ແລະ ລູກເອີ້ນຫາ, ຈຶ່ງໄດ້ລາຊາວບ້ານບັງບົດກັບຄືນມາ. ຕອນທີ່ຕົນຈະອອກມານັ້ນ, ຄົນບັງບົດໄດ້ໃຫ້ແກ້ວແຫວນເງິນຄຳກັບຕົນຕິດມານຳຈຳນວນໜຶ່ງ. ເມື່ອຊາວບ້ານໄດ້ຍິນແບບນັ້ນກໍແປກໃຈຫຼາຍ, ຈຶ່ງພາກັນເຊື່ອວ່າໃນປ່າປາຍນານັ້ນມີທາງເຂົ້າສູ່ເມືອງບັງບົດ, ເຮັດໃຫ້ຊາຍບາງຄົນຜູ້ບໍ່ຢ້ານກົວຢາກເຂົ້າໄປໃນເມືອງນັ້ນ, ແຕ່ກໍບໍ່ສາມາດເຂົ້າໄປໄດ້ ເພາະບໍ່ມີປະຕູທາງເຂົ້າປາກົດໃຫ້ເຫັນເລີຍ. ສ່ວນເກສອນສາວບັງບົດນັ້ນ ກໍໄດ້ແຕ່ກອດຄວາມໂສກເສົ້າ ນັ່ງເວົ້າກັບດວງເດືອນ ພ້ອມກັບຖືດອກໄມ້ທີ່ດວງດີເດັດໃຫ້ໃນມື້ນັ້ນ, ນັ່ງລຳພຶງລຳພັນຫາດວງດີໝົດຄືນ. ຕອນນີ້ຄົນທີ່ເກສອນຫຼົງຮັກບໍ່ມີແລ້ວ, ເຫຼືອພຽງແຕ່ດວງເດືອນທີ່ເລືອນລາງຢູ່ຄຽງຂ້າງ. ເກສອນລົມກັບດວງເດືອນວ່າ ດວງດີຈະຢູ່ຫົນແຫ່ງໃດກໍຕາມ, ເກສອນກໍຈະຖ້າ, ເຖິງແມ່ນວ່າມັນຈະບໍ່ເປັນຈິງກໍຕາມ. ສ່ວນດວງດີເອງກໍນັ່ງຊົມດວງຈັນໃນມື້ນັ້ນເຊັ່ນດຽວກັນ, ແລ້ວກໍກ່າວຂອບໃຈທຸກຢ່າງທີ່ເກີດຂຶ້ນ, ເຖິງແມ່ນວ່າຈະເຫຼືອໄວ້ແຕ່ຄວາມໂສກເສົ້າກໍຕາມ, ເພາະຕົນນັ້ນບໍ່ອາດຝືນໂຊກຊະຕາໄດ້ແທ້ໆ. ເລື່ອງລາວຄວາມຮັກຂອງດວງດີກັບຜີບັງບົດ ກໍຖືກເລົ່າຂານກັນມາເປັນເວລາດົນນານແລ້ວ. ເລື່ອງເມືອງບັງບົດ ຫຼື ເມືອງລັບແລນັ້ນ ເປັນຄວາມເຊື່ອທີ່ຫຼາຍຄົນໄດ້ເຄີຍພົບເຈີ, ເຄີຍໄດ້ຍິນ, ໄດ້ຟັງມາຫຼາຍແລ້ວ. ເຊື່ອກັນວ່າເມືອງບັງບົດນັ້ນເປັນໝູ່ບ້ານທີ່ມີແຕ່ຍິງສາວ ແລະ ເປັນໝູ່ບ້ານທີ່ອຸດົມສົມບູນ, ຜູ້ຄົນມີສິນທຳ, ບໍ່ຂ້າສັດ, ບໍ່ເວົ້າຕົວະແມ່ນແຕ່ຄຳດຽວ. ຖືວ່າເລື່ອງບັງບົດນີ້ຍັງເປັນພຽງຄວາມເຊື່ອທີ່ຫຼາຍໆຄົນເຄີຍໄດ້ສຳຜັດ, ແຕ່ຍັງບໍ່ສາມາດສະຫຼຸບໄດ້ແທ້ໆວ່າມີຈິງຫຼືບໍ່, ເຊິ່ງບໍ່ຕ່າງຈາກຄວາມເຊື່ອອື່ນໆນັ້ນເອງ. ແລະ ຍັງມີອີກຫຼາຍໆເລື່ອງທີ່ຈະນຳມາເລົ່າສູ່ຟັງ ກ່ຽວກັບປະສົບການ, ເຫດການຂອງຫຼາຍໆຄົນທີ່ເຄີຍໄດ້ເຂົ້າໄປໃນເມືອງນີ້. ນີ້ກໍຄືເລື່ອງທ້າວດວງດີກັບຜີບັງບົດ.